ດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ສະບາຍດີແມ່. ສະບາຍດີ ຢູ່ດີມີແຮງ. ສະບາຍດີ FC ຍ່າເພິ່ນມາແລ້ວເນາະ ຍ່າພາຍ່າມາແຕ່ວານນີ້ພີ່ນ້ອງ ມາເຝົ້າຫຼານອໍໂຕ້ ບໍ່ຕ້ອງເມືອການເນາະພີ່ນ້ອງເນາະ ມື້ນີ້ຫາກະມາ ພໍໄດ້ມາເຝົ້າຫຼານ ຄວາຍຫຼານພີ່ນ້ອງເນາະ ໃຫ້ເພິ່ນຢູ່ຈັກສອງສາມມື້ຈຶ່ງຊິມາສົ່ງພີ່ນ້ອງເນາະ. ເມື່ອວານບໍ່ຕ້ອງເຂົ້າເມືອເຊໂນ ບໍ່ຕ້ອງໄປພາມາເນາະ. ເປັນໃດ ຫຼານໄຫ້ບໍ່? ໄຫ້ທຳມະດາ. ທຳມະດາບໍ່ນີ້? ແມ່ບໍ່ຕ້ອງ ຫຼານບໍ່ໄຫ້ເລີຍພີ່ນ້ອງເນາະ ມັນກໍບໍ່ຕ້ອງໄຫ້ແລ້ວ. ໄຫ້ກໍຕາມພາສາເດັກນ້ອຍແຫຼະ ເດັກນ້ອຍມັນບໍ່ທັນເຫັນຫຸ່ງ ມັນກໍໄຫ້ແດ່. ບາງຄົນໄຫ້ກວ່ານີ້ເນາະ. ໂອ້ຍ ຍັງໄຫ້ກວ່ານີ້. ຕາມເຈົ້າຟັງໃນຄືນນີ້ບໍ່ໄຫ້ບໍ່ເຈົ້າ? ບໍ່ເມື່ອຊ້ຳ. ໄຫ້ບໍ່ເມື່ອຄືນ? ຂ້ອຍຄືບໍ່ໄດ້ວ່າມັນໄຫ້. ບໍ່ໄດ້ໄຫ້ ງີ້ໆ ໜ້ອຍໜຶ່ງ ລຸກກິນນົມນັ້ນແຫຼະ ໃຫ້ມັນນອນ. ແຕ່ທຳມະດາ ຄົນນ້ອຍໄຫ້ຫັ້ນແຫຼະ ແນວຄົນບໍ່ເຫັນຫຸ່ງເນາະ ກໍໄຫ້ຕາມພາສາເດັກນ້ອຍແຫຼະ. ຄົນອື່ນເຂົາຍັງໄຫ້ກວ່ານີ້. ຄົນອື່ນຍັງໄຫ້ກວ່ານີ້. ລ້ຽງບໍ່ຕ້ອງແລ້ວ ເອົາມາລ້ຽງຫຼານອີກພີ່ນ້ອງເນາະ. ລ້ຽງກໍບໍ່ເປັນຫຍັງ ແມ່ຍັງແຂງແຮງ ແຂງແຮງຢູ່. ເປັນແຕ່ກະເພາະຫັ້ນແລ້ວ. ແມ່ບໍ່ຕ້ອງຍັງຈ່ອຍໄປ ຍັງແຂງແຮງຢູ່ເດ້ເນາະ ເປັນກະເພາະ ຫາກະເຊົາຫວ່າງຂຶ້ນໄປປົວຢູ່ວຽງເນາະ. ຫາກະເລີ່ມເຊົາແດ່ ໄຄແດ່ ແຕ່ເກົ່ານັ້ນກິນຫຍັງກະຜິດພີ່ນ້ອງເນາະ ກິນຫຍັງກະເຈັບ. FC ບ່າວຕ້ອມກໍຝາກຢາມາໃຫ້ຢູ່. ແມ່ນ. ຂອບໃຈນຳເພິ່ນຫຼາຍໆເດີ ທີ່ຝາກຢາມາໃຫ້. ເປັນໂລກກະເພາະ ຄືວ່າໂລກປະຈຳໂຕເລີຍເນາະ ແບບດຽວກັບແມ່ເຖົ້າບ່າວຕ້ອມ ກໍເປັນໂລກເບົາຫວານປະຈຳໂຕເລີຍ ວ່າມີໂລກປະຈຳໂຕ. ຢ່າງອື່ນບໍ່ໄດ້ເປັນຫຍັງດອກ ເປັນແຕ່ໂລກກະເພາະຢ່າງດຽວ. ເປັນກະເພາະ ເຈັບແອວເນາະ ເຈັບແອວ ບໍ່ວ່າດອກ ເຈັບແອວ ຕາມພາສາຜູ້ເຖົ້າ. ເຖົ້າແລ້ວ ແມ່ກໍ 70 ປາຍປີແລ້ວ. 70 ປາຍປີເນາະ. ຂະໜາດບ່າວຕ້ອມນີ້ລູກຫຼານຍັງໃຫຍ່ສ່ຳນີ້ແລ້ວເນາະ ເຫັນລູກຊາຍໄຫ້ນີ້ ຄິດເຫັນໜ້າແມ່ເລີຍເນາະ ຮູ້ບຸນຄຸນພໍ່ແມ່ ວ່າເພິ່ນລ້ຽງໄດ້ຈັ່ງໃດລູກສີ່ຫ້າຄົນນະເນາະ. ບ່າວຕ້ອມເຈົ້າ ຢ້ານຜູ້ດຽວນີ້ກໍຍັງພໍແລ້ວເນາະ. ແມ່ກໍລູກຫ້າຄົນ ຍັງລ້ຽງລູກໃຫຍ່. ແມ່ນ. ສົ່ງລູກຮຽນອີກ. ສົ່ງລູກຮຽນຈົບ ພີ່ນ້ອງເນາະ ໃຜເອີຍ ສົ່ງຮຽນ. ສາວສຸກກໍເຮັດກິນພີ່ນ້ອງເນາະ ບ່າວຕ້ອມຊື້ກິໂລມາ ເພິ່ນກໍຂົ້ວໃຫ້ເພິ່ນປົ່ນກິນກັບໜໍ່ຂ່າ. ເອົາເບິ່ງ ໃຫ້ພີ່ນ້ອງຈະໄປເບິ່ງເພິ່ນເຮັດເມນູໃດແດ່. ບ່າວຕ້ອມຫາກໍມາ ຝົນຕົກພີ່ນ້ອງເອີຍ ຢູ່ເຊໂນນະ ມາບ້ານຄືບໍ່ໄດ້ຕົກພີ່ນ້ອງ. ຕົກກໍບໍ່ແຮງດອກ ຕົກ. ຝົນຕົກບໍ່ທົ່ວຟ້າ. ຫາກໍມາໄດ້ມື້ໜຶ່ງ ຫຼານຢູໂຣໂທນຳໃສ່ແລ້ວເນາະ ໄຫ້ທີ່ນອນແມ່ເຖົ້າ ໂທມາແຕ່ເຊົ້າ ໂອ້ ນີ້ ແຕ່ວ່າມື້ແລງກໍເຫັນແລ້ວໂທ. ຕອນເພນກໍໂທມາເດ້ ຕອນເພນກໍໂທມາຫາແມ່ເຖົ້າ. ໂທຫາແມ່ເຖົ້າ. ຄິດຮອດແມ່ເຖົ້າເດ້. ໂອ້ຍ. ຢາກໄປນຳແມ່ເຖົ້າ. ຢ້ານເສຍຢູ່ບໍ່ດົນແລ້ວເນາະ ຫຼານຄິດຮອດແມ່ເຖົ້າກໍຈັ່ງເມືອ ຢາກໃຫ້ຢູ່ນຳອໍໂຕ້ກ່ອນ. ແຕ່ວ່າແຫຼະ ນ້ອງຢູໂຣເພິ່ນກໍຢູ່ແຕ່ນຳແມ່ເຖົ້າ ຕິດແມ່ເຖົ້າເລີຍນະ. ຂອງລ້ຽງຢູ່ຕັ້ງແຕ່ ລ້ຽງຕັ້ງແຕ່ນ້ອຍ ນ້ອຍ. ຢູ່ນຳແມ່ເຖົ້າ ແມ່ກໍໄປນຳແມ່ເຖົ້າ ໄປນຳກັນ. ພໍ່ໜີປະແລ້ວກໍລ້ຽງ. ແມ່ນ ຕັ້ງແຕ່ພໍ່ເພິ່ນໜີປະແລ້ວກໍຢູ່ນຳແມ່ເຖົ້າ ຫ່າງກັນບໍ່ໄດ້ເລີຍແມ່ເຖົ້າ. ກິນຢາກໍໃຫ້ແມ່ເຖົ້າເອົາໃຫ້ກິນ. ໄປໂຮງໝໍກໍເປັນໄຂ້ ໄປໂຮງໝໍກໍແມ່ເຖົ້າ ຈັ່ງໃດກໍໄດ້ໄປນຳພີ່ນ້ອງເນາະ. ຢູ່ນຳແມ່ມັນຄິດຮອດແມ່ເຖົ້າ ຢູ່ນຳແມ່ເຖົ້າມັນຄິດຮອດແມ່ນະ. ທາງຢູໂຣຕິດແມ່ຕິດແມ່ເຖົ້າ ຄືລູກຊາຍບໍ່ຕ້ອງຊິຍົວະໃຫ້ເພິ່ນຕິດແມ່ ເພິ່ນຢູ່ນຳແມ່. ໃຫ້ຢູ່ນຳແມ່ເຖົ້າບໍ່? ຊິໃຫ້ຢູ່ນຳແມ່ນຳແມ່ເຖົ້າ ມັນໃຫຍ່ຈັກໜ່ອຍ ຍາກ ໄດ້ ຢາກໃຫ້ຢູ່ນຳແມ່ເຖົ້າ. ລາວກໍວ່າລາວອຸ້ມບໍ່ໄດ້. ແມ່ເຖົ້າກໍວ່າອຸ້ມບໍ່ໄດ້. ອຸ້ມຫຼານບໍ່ໄດ້ ລາວວ່າຢ້ານພາຫຼານລົ້ມລາວ. ຍ່າເພິ່ນກໍບໍ່ໃຫ້ອຸ້ມເນາະ ໃຫ້ຢູ່ໄກແບບນີ້ນະ ແມ່ນບໍ່? ກອບຫຼັງ. ຍ່າກໍຍັງອຸ້ມບໍ່ໄດ້ເລີຍ. ແມ່ນ ເຈັບແອວ. ອຸ້ມດົນບໍ່ໄດ້ ກໍເຈັບແອວແລ້ວແມ່. ຕອນມາຊ່ວງນັ້ນມາເບິດຄອບຄົວ ທັງສາວຕຸກ ທັງຍ່າຕຸກ ຍ່າຕັກ ນ້ອງຢູໂລ ປ້າຕຸກ ປ້າຕັກ. ປ້າຕຸກ ປ້າຕັກ ບໍ່ຕ້ອງກໍເວົ້າຜິດ ຍ່າຕຸກ ຍ່າຕັກ ມາທັງປ້າຕຸກ ປ້າຕັກ ຕອນນັ້ນມານອນຄືນໜຶ່ງ ແລ້ວກໍເມືອ. ບາດນີ້ກໍມາໃໝ່. ບາດນີ້ບໍ່ຕ້ອງເຂົ້າເຊໂນ ກໍເລີຍຍ່າເພິ່ນມານຳມື້ວານນີ້ແຫຼະເນາະ. ຈັກມື້ໃດແຫຼະຊິມາສົ່ງເພິ່ນ ຖ້າເບິ່ງຫຼານເພິ່ນໂທນຳກ່ອນ ໂທມາກໍຄິດຮອດແມ່ເຖົ້າ ຄິດຮອດແມ່ເຖົ້າ. ລູກກໍນອນຢູ່ເນາະ ຫາກໍນອນ ບໍ່ຕ້ອງຂອງນອນເມື່ອກີ້. ມາຫຼິ້ນສອງສາມມື້ພຸ້ນແຫຼະ ຈັ່ງຊິໄດ້ເມືອ. ຄິດຮອດຫຼານແລ້ວພີ່ນ້ອງເນາະ ຄິດຮອດຢູໂລແລ້ວ ຢູໂລໂທມາໃຫ້ ໂທມາໃຫ້ນຳ ແຕ່ລະມື້ແລງນີ້ຍັງໂທຫາ ຍັງໂທຫາ. ມື້ເຊົ້ານີ້ກໍໄຫ້. ເຊົ້ານີ້ກໍໄຫ້. ໂອ້ຍ ໄປ ບໍ່ຕ້ອງເດີນ ພາໄປເບິ່ງສາວສຸກເຮັດຫຍັງກິນເນາະ ໃຫ້ຍ່າເປັນກວຍຫຼານກິນ. ມາເບິ່ງເຮັດຫຍັງກິນເດ້ສາວສຸກ. ເຮັດຫຍັງກິນ? ສະບາຍດີພໍ່ແມ່ພີ່ນ້ອງ. ພໍດີບ່າວຕ້ອມໄປຕະຫຼາດມາເນາະ ໄດ້ຈິໂລ ຫຼືວ່າຈິໂປມ ສາວສຸກຂົ້ວໃຫ້ກໍແລ້ວ. ແມ່ວ່າກິນໄດ້ ແມ່ລູກອ່ອນກິນໄດ້. ກິນໄດ້ ຈິໂລ ເປັນຫຍັງ ທຳມະຊາດ. ຂົ້ວຊີ້ນໝູ. ຂົ້ວຊີ້ນໝູ ແບບຈືດໆ. ແມ່ນ ກິນແລ້ວບໍ່ຊີ້ນໝູ? ໃສ່ຜັກ ກິນແລ້ວ. ເປັນຫຍັງ? ກັບອັນນີ້ ເວັບບໍ່? ເວັບ. ແກງເຫັດເຜາະ. ແກງເຫັດເຜາະ. ຖົງເທົ່າໃດນີ້? 20 ພັນ. 20 ພັນກີບ ຫຼືວ່າ 30 ບາດ. ແມ່ນ ແຕ່ຊຸມເບິ່ງຄືເຫັດເຜາະພາຍພີ່ນ້ອງ. ຈັ່ງຫວະ ຂາວໆ ຢ້ານແມ່ນຢູ່ພີ່ນ້ອງ. ຄືເຫັດເຜາະພາຍ. ດຽວຊິແກະເບິ່ງກ່ອນ. ຊື້ມາໃຫ້ແມ່ ແມ່ເພິ່ນຍັງບໍ່ທັນໄດ້ກິນຕິ ແກງເຫັດເຜາະ. ເນາະ. ສາວສຸກເລີຍຊື້ໄກ່ໃຫ້ໂຕໜຶ່ງ. ສາວສຸກໄດ້ໄກ່ແລ້ວ. ຊື້ໄກ່ ຊື້ຈິລໍ ຈິລໍນີ້ໜ້າຈະກິນໄດ້ທຳມະຊາດ ບໍ່ເປັນຫຍັງດອກ. ນ້ຳຈົນແຫ້ງ. ເປັນໃດ ແຊບບໍ່? ລົດຊາດຈືດໆ ພໍກິນຢູ່. ຈືດ. ໃສ່ຜັກຕຳລຶງ. ລອງມາຕ້ອມຊີມເບິ່ງ ຂົ້ວຈິລໍ. ໂຕໃຫຍ່ເລີຍ ຈິລໍແບບນ້ອຍ ເພິ່ນໄປຂຸດໃສ່ເດີ ຂົ້ວຈິລໍ. ແມ່ວ່າກິນໄດ້. ລອງກິນເບິ່ງ. ປະມານນີ້ເລີຍເນາະພີ່ນ້ອງ ຄລິບນີ້ກະ ຈັ່ງໃດກໍຝາກພີ່ນ້ອງກົດໄລກົດແຊພີ່ນ້ອງເນາະ. ເປັນກຳລັງໃຈໃຫ້ບ່າວຕ້ອມເດີພີ່ນ້ອງ. ເປັນກຳລັງໃຈໃຫ້ບ່າວຕ້ອມເດີພີ່ນ້ອງເນາະ. ແຕ່ວ່າອັນ ຢາກຫາເວລາຖ່າຍຄລິບ ຊ່ວງນີ້ມາ ເພິ່ນວ່າໄປແລ່ນໃບອັນນັ້ນໃບອັນນີ້. ຢາກຫາເວລາຖ່າຍຄລິບພໍໄດ້ລາຍໄດ້ເລັກໆນ້ອຍໆ ພີ່ນ້ອງເນາະ. ແມ່ນ ພໍໄດ້ ຮູ້ຈັກເອົາລູກ ຮູ້ຈັກຈະຖ່າຍຄລິບ ບາງທີກໍຕັດຄລິບບໍ່ທັນກໍບໍ່ໄດ້ລົງ ພີ່ນ້ອງເນາະ. ແມ່ນ ວານນີ້ກໍບໍ່ໄດ້ລົງຄລິບລະ ລືມຕັດເລັບໄກ່. ເນາະ ຈັ່ງໃດກໍຝາກພີ່ນ້ອງກົດໄລກົດແຊພີ່ນ້ອງເນາະ. ໂດຍ ແລ້ວໄປຮັບຊົມຕໍ່ຄລິບໜ້າ ກິນເຂົ້າພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ສະບາຍດີເດີ ບາຍບາຍ. ບາຍ.